ຕອນນີ້ເຮົາກະໄປໜຶ້ງເຂົ້າເຮືອນແມ່ເຖົ້າກ່ອນນະ ບັດນີ້ໄປຫາໜຶ້ງເຂົ້າ ແມ່ເຖົ້າບອກໄປໜຶ້ງເຂົ້າເຮີ ເພາະວ່າແມ່ເຖົ້າເປັນລອຍຍ່າງບໍ່ໄດ້ ເຮັດວຽກກະບໍ່ໄດ້ ເຮົາກະຊິໄປໜຶ້ງເຂົ້າເຮີນະ ບັດນີ້ຄ່ຳລະດຽວນີ້ກະ. ບ້ານເຮົານະ ຍາກອີ່ຫຼີທາງອອກບ້ານກະ. ຂະໜາດທາງອອກບ້ານຍັງຍາກເລີຍ ທາງໄປບ່ອນອື່ນຈັກຊ່ຳນະ. ເຖົ້າລະ ເຮັດຕົວນີ້ ເຮົາກະມາໜຶ້ງເຂົ້ານຳ ຫາເງິນມາອັນນັ້ນກ່ອນ. ໄຟຍັງຕິດຢູ່ ຄືໄຟຂຶ້ນອອກ. ໂອ້ຍ. ເຮົາກະຊິມາຊື້ເຂົ້ານຳນີ້ ລ້າງມືກ່ອນ. ເຮົາກະຊິມາຈົກເຂົ້າເຢັນໃສ່ນຳບັດນີ້. ແຕ່ເຂົ້າຈົນເຕັມໂຫດ. ເຮົາກະໜຶ້ງເຂົ້ານະ ເຮົາມາໜຶ້ງເຂົ້າໃຫ້ແມ່ເຖົ້ານະ ແຕ່ອັນນ້ອງຂ້ອຍນະເຮັດໜຶ້ງເຂົ້າຢູ່ເຮືອນ. ບັນຍາກາດຄ່ຳໆເດ້. ຢູ່ໃນບ້ານເຮືອນແມ່ເຖົ້າຂ້ອຍກະຄືເຮືອນເກົ່າຂ້ອຍລະ. ເຮົາກໍມາເອົາເຂົ້ານຳໄໝ ເຂົ້າເຮົາສຸກລະ. ຮ້ອນເດ້. ເຖົ້າເຂົ້າຢາກະ ເຮົາກະຊິມາແກງປາໃຫ້ແມ່ເຖົ້ານັ້ນ. ເຮີ້ຍ ປາດຸກ ແກງເທົ່າປາຄໍນັ້ນແມ່ເຖົ້າວ່າ. ຫື? ເຮົາກໍມາໃສ່ປານັ້ນ. ເຮົາກະໃສ່ປາແລ້ວ ເຮົາກະຊິມາເຮັດນຳແກງປາ ຫຼາຍເທົ່າແມ່ ແກງປາ. ຊ່ຳນີ້ບໍ່? ຜິດເດ້ຈ້ະ. ນະ ເອົາກະໂຕກນີ້. ທຸກຄົນ ພໍແລ້ວ. ເສີມກິນເທື່ອແມ່ເຖົ້າກໍສອງໜ່ວຍ ແມ່ເຖົ້າບໍ່ກິນເຜັດ. ຊື່ນີ້ ຊື່ໄໝ ຊື່ນີ້. ປຸງລົງໝໍ້ອັນເປັນເຮີ້ຍ. ປຸງລົງໝໍ້ໄດ້ບໍ່? ແປ້ງນົວເດ້? ນີ້ເຫັນມັນຈະຫັ້ນ ໜ້ານີ້ກັບແປ້ງນົວນີ້ເມັດບໍ່? ຄ້າງໝໍ້ແກງນຳ ຕົ້ມຫົວນ້ຳພົດ ແລ້ວຍັງເອົາປາລົງຕຳຫຼັງ ກັບເອົາຜັກລົງຕຳຫຼັງ. ລ້າງຜັກນຳ. ເອົາຜັກກັບເອົາປາລົງໃນໝໍ້ພົດແລ້ວມື້ກີ້ນີ້. ມາແກງ ມາໜຶ້ງເຂົ້າແມ່ເຖົ້າ ແລ້ວກະແກງອັນປາ ແລ້ວເຮົາກໍຊິໄດ້ເມືອ ນີ້ເຮືອນແມ່ເຖົ້າ. ແກງສຸກແລ້ວນະ ບັດນີ້. ເຮົາກໍຕັກແກງ ເອົາໄປ ຕັກແກງແລ້ວກໍເອົາໄປໃຫ້ແມ່ເຖົ້າ. ໄປແລ້ວຈາງບໍ່? ມີພໍ ຈາງ ແກງເອັດແລ້ວລະ. ໂອ້ຍ ຊ່ຳນັ້ນກໍຢ່າຕື່ມ ມີຕື່ມກໍຢ່າ ຢ້ານມັນເຄັມ ຢ້ານມັນເຄັມ ຢ່າຕື່ມຢູ່. ກະເຮັດກິນອັນແມ່ເຖົ້າແລ້ວ ກໍເຮົາກໍຊິເມືອເຮືອນນຳແມ່ນ. ເຮົາກໍມາເຮືອນລະ ເຮົາກໍຊິໄດ້ປິດຄລິບພຽງເທົ່ານີ້ລະ. ຂໍຂອບໃຈທີ່ຕິດຕາມຮັບຊົມ ຄລິບໜ້າພໍ້ໄດ້ໃໝ່.